ະບາຍດີ, ມື້ນີ້ຈະພາມາເບິ່ງວິທີກອກຂໍ້ມູນບັນຊີຮັບເງິນໃນຢູທູບເນາະ, ສຳລັບຄົນລາວເນາະ, ຮັບເງິນແບບລາວໆ. ດຽວຈະມີວິທີ ແລະ ຂັ້ນຕອນແນວໃດແດ່, ດຽວຈະພາທຸກຄົນມາເບິ່ງນຳກັນເນາະ. ເຮົາສາມາດເຂົ້າໃນມືຖື ຫຼືວ່າໃນຄອມພິວເຕີໄດ້ເນາະ. ດຽວມື້ນີ້ຈະເຂົ້າໃນມືຖືໃຫ້ເບິ່ງ. ທຳອິດເຮົາຈະເຂົ້າໄປໃນກູເກີນໂຄຣມເນາະ, ເຂົ້າໄປໃນກູເກີນໂຄຣມ ແລ້ວກະພິມຄຳວ່າກູເກີນແອັດເຊັນໃນກູເກີນໂຄຣມເນາະ, ແລ້ວກະມີຄຳວ່າລົງຊື່ເຂົ້າໃຊ້, ເຮົາຄລິກເຂົ້າໄປ. ຫຼັງຈາກນັ້ນເລືອກບັນຊີເນາະ, ມັນຈະໃຫ້ເຮົາລັອກອິນບັນຊີຂອງແອັດເຊັນຂອງເຮົາເນາະ, ຂອງກູເກີນແອັດເຊັນທີ່ເຮົາເຄີຍສະໝັກໄວ້. ມັນກະນີ້ເຂົ້າໄປຫາບັນຊີ ໃສ່ບັນຊີທີ່ເຮົາເລືອກໄວ້ ທີ່ເຮົາເຊື່ອມກັບຊ່ອງຢູທູບຂອງເຮົາ. ຫຼັງຈາກເຂົ້າໜ້ານີ້ ເຮົາຈະເຂົ້າໄປທີ່ຈຸດສາມຂີດເນາະ ຊ້າຍມືທາງເທິງນີ້, ແລ້ວກະເຂົ້າໄປທີ່ການຊຳລະເງິນ ແລ້ວກະຂໍ້ມູນການຊຳລະເງິນເນາະ. ຫຼັງຈາກນັ້ນເຮົາກະເລື່ອນລົງມາເນາະ, ເລື່ອນລົງມາຈົນເລື່ອນລົງມາເຫັນຄຳວ່າຈັດການຕັ້ງຄ່າເນາະ, ຈັດການການຕັ້ງຄ່າ. ໂຕນີ້ເຮົາມາເຊັກເບິ່ງຊື່ ເບິ່ງທີ່ຢູ່ເນາະ, ທີ່ຢູ່ທີ່ເຮົາກອກກ່ອນໜ້ານັ້ນເນາະ ວ່າຖືກຕ້ອງແລ້ວບໍ່. ຖ້າບໍ່ຖືກ ເຮົາສາມາດເພີ່ມ ຫຼືວ່າແກ້ໄຂຢູ່ໃນອັນບ່ອນມັນມີອັນດິນສໍເນາະ. ມາເບິ່ງໜ້ານີ້ເນາະ, ບັນທັດທຳອິດເຮົາຈະຂຽນບ້ານເນາະ, ຂຽນບ້ານ ທີ່ຢູ່ເຮົາເນາະ, ເມືອງ ແຂວງ. ນີ້ແມ່ນເຮົາໃສ່ ເຮົາເຊັກເບິ່ງເນາະ, ທີ່ຢູ່ນີ້ແມ່ນທີ່ຢູ່ ອັນທີ່ຢູ່ໄປສະນີນະເນາະ, ບໍ່ແມ່ນທີ່ຢູ່ຖາວອນເຮົາ, ເປັນທີ່ຢູ່ໄປສະນີທີ່ເຮົາຈະໃຫ້ເຂົາສົ່ງຈົດໝາຍເນາະ ຫຼືວ່າສົ່ງພິນເນາະ, ພິນຂອງຢູທູບຫັ້ນນະ. ເຮົາຈະໃສ່ທີ່ຢູ່ຂອງໄປສະນີເນາະ. ຫຼັງຈາກທີ່ເຮົາເຊັກຄວາມຖືກຕ້ອງແລ້ວເນາະ, ເຮົາກໍກົດບັນທຶກຕົວສີຟ້ານີ້ເນາະ, ກົດປຶ້ມໄປ. ມັນກໍຈະເຂົ້າມາສູ່ໜ້ານີ້ເນາະ, ທີ່ຢູ່ທາງໄປສະນີ, ເລກລະຫັດໄປສະນີເນາະ, ມັນຢູ່ໜ້ານີ້. ກອກຂໍ້ມູນ, ເລີ່ມກອກຂໍ້ມູນ, ກອກແບບຟອມເນາະ, ກອກປຶ້ມໄປໜ້ານີ້. ຊ້າໜ້ອຍໜຶ່ງເນາະ, ຖ້າເນັດຊ້າມັນກໍຊິຊ້າໜ້ອຍໜຶ່ງ, ຖ້າອິນເຕີເນັດໄວມັນກໍຈະໄວໜ້ອຍໜຶ່ງ, ກໍຈະໄວເນາະ, ໄວຂຶ້ນ. ເຮົາມາເຂົ້າສູ່ໜ້ານີ້, ເຂົ້າສູ່ໜ້ານີ້ມັນກໍຊິບອກວ່າ ເຮົາກໍຊິຕິກໂຕບຸກຄົນທຳມະດາເນາະ, ແລ້ວກໍກົດຖັດໄປ. ເລື່ອນລົງມາອີກ, ຄຸນເປັນພົນລະເມືອງຂອງຜູ້ຄຳນັບອາເມລິກາຫຼືໄມ່? ເຮົາກົດວ່າໄມ່ເນາະ, ເຮົາບໍ່ແມ່ນຄົນອາເມລິກາເນາະ, ເຮົາກົດວ່າໄມ່, ແລ້ວກົດຖັດໄປ. ຢ່າງນັ້ນກໍເລື່ອນລົງມາ, ແລ້ວກໍສຳຄັນແມ່ນເຮົາກອກ, ເຮົາຈະຕິກໂຕ W-8BEN ນີ້ເນາະ, ກອກພາສີສຳລັບຄົນລາວ ຫຼືວ່າຢູທູບທົ່ວໄປເນາະ, ກົດຕົວນີ້ ແລ້ວກົດເຂົ້າໄປເລີຍ. ມັນກຳລັງໂຫຼດເນາະ. ຕົວນີ້ສຳຄັນເນາະ, TIN ຫຼືວ່າ ທິນນີ້ເນາະ, ທິນຕ່າງປະເທດນີ້ນະ, ເຮົາຈະໃສ່ເລກພາສປອດເນາະ, ເລກພາສປອດຂອງເຮົາ ຫຼືວ່າເລກບັດປະຈຳໂຕກໍໄດ້ເນາະ. ແຕ່ຂ້າພະເຈົ້າເລືອກໃສ່ເລກພາສປອດເນາະ, ເພາະວ່າມີພາສປອດແລ້ວ, ໃສ່ເລກພາສປອດມັນຈະງ່າຍ, ມັນຈະຈັບໄດ້ໄວກວ່າເນາະ, ໝາຍເຖິງວ່າຈັບທີ່ຢູ່ ຫຼືວ່າເຊັກທີ່ຢູ່ເຮົາໄດ້ງ່າຍກວ່າບັດປະຈຳໂຕເນາະ. ເວົ້າງ່າຍໆຊະ ຖ້າຜູ້ໃດມີພາສປອດແມ່ນດີທີ່ສຸດລະ ໃນການກອກຂໍ້ມູນຕົວນີ້ເນາະ. ເຮົາກໍໃສ່ເລກພາສປອດເຂົ້າໄປ. ຫຼັງຈາກນັ້ນກໍເລື່ອນລົງມາ ບໍ່ມີຫຍັງເນາະ, ເຮົາກໍກົດໂຕຖັດໄປນີ້ ສີຟ້ານີ້ເນາະ, ກົດຖັດໄປ. ເຊັກເບິ່ງບາດນີ້ ປະເທດພົນລະເມືອງເນາະ, ມັນມີໂຕໜັງສືສີແດງ ມັນອາດຈະມີບາງຢ່າງທີ່ຍັງບໍ່ໄດ້ກອກ ຫຼືວ່າຍັງບໍ່ຄົບ. ຕົວນີ້ເນາະ ໂຕໜັງສືສີແດງທ້ວງນີ້ ໂອ້ ຕົວໃດວະ? ລອງປ່ຽນຊື່ເບິ່ງດູ. ຊື່ຂ້າພະເຈົ້າເອງເນາະ, ກໍໃສ່ຊື່ຂອງເຮົາລົງໄປ, ຊື່ພ້ອມນາມສະກຸນເນາະ. ອັນນີ້ອີ່ຫຍັງ ສີແດງນີ້ ປະເທດ ເຮົາກໍເລືອກເປັນປະເທດລາວເນາະ, ເລື່ອນລົງມາ ມັນຊິມີຄຳວ່າລາວຢູ່. ຄ່ອຍໆເລື່ອນໆ ໃຈເຢັນໆເນາະ, ຄ່ອຍເບິ່ງ ມີບໍ່ ລາວ ມີບໍ່? ເຫັນລະ ລາວເນາະ, ເຮົາຄລິກໃສ່ລາວເລີຍ. ໂອເຄ ເຊັກເບິ່ງຊື່ເບິ່ງຫຍັງເຮົາ ທີ່ຢູ່ ເລກບັນຊີ ເລກພາສປອດເຮົາຄັກແນ່. ຫຼັງຈາກນັ້ນເຮົາກະມາກົດໂຕຖັດໄປ ກົດຖັດໄປເລີຍ. ຄັກລະ ຖັດໄປ. ອັນນີ້ມັນບອກວ່າທີ່ຢູ່ອາໄສຖາວອນ ຕູ້ ປນ ຫຼື ສຳລັບການສົ່ງເອກະສານນີ້ນະ ແມ່ນອັນດຽວກັນບໍ່? ຖ້າບໍ່ແມ່ນເນາະ ເຮົາຈະບໍ່ຕິກໂຕນີ້ເນາະ ເພາະວ່າທີ່ຢູ່ຂອງເຮົາກັບທີ່ຢູ່ທີ່ເຮົາຈະສົ່ງໃຫ້ໄປສະນີສົ່ງມາ ມັນຄົນລະອັນເນາະ. ສະນັ້ນເຮົາຊິບໍ່ຕິກ ເຮົາກໍຊິມາກອກທີ່ຢູ່ ກອກທີ່ຢູ່ສອງບ່ອນເດີທຸກຄົນເນາະ. ບ່ອນທຳອິດແມ່ນທີ່ຢູ່ສຳລັບຕາມບັດປະຊາຊົນເຮົາເນາະ ຫຼືວ່າຕາມພາສປອດເຮົາເນາະ ທີ່ຢູ່ທຳອິດ. ແລະ ອັນນີ້ບໍ່ແມ່ນເນາະ ອັນນີ້ເຮົາຈະເຮັດທີ່ຢູ່ຕາມພາສປອດເຮົາໂຕນີ້ເນາະ ໂຕທຳອິດນີ້. ໂຕທີສອງ ຈຶ່ງແມ່ນເຮັດທີ່ຢູ່ຕາມໄປສະນີເນາະ. ກອກໂຕທຳອິດກ່ອນ ເຮົາຈະກອກທີ່ຢູ່ຕາມພາສປອດເຮົາເລີຍ. ຜູ້ທີ່ມີພາສປອດນີ້ງ່າຍເນາະ ສຳລັບບັນຊີນີ້ ແຕ່ຂ້າພະເຈົ້າກໍບໍ່ເຄີຍເຮັດສຳລັບຄົນທີ່ມີບັດປະຈຳໂຕ. ອາດຈະເຮັດໄດ້ເນາະ ຄິດວ່າອາດຈະເຮັດໄດ້ ແຕ່ວ່າມັນຍາກກໍຄືວ່າຊື່ພາສາອັງກິດນີ້ແຫຼະ ເຮົາຈະຕ້ອງໄປເສີດເບິ່ງ ເພາະວ່າພາສາອັງກິດຕ້ອງຂຽນໃຫ້ມັນຕົງກັນເນາະ ຊື່ບ້ານ ຊື່ເມືອງ ຊື່ແຂວງ ຕ້ອງໃຫ້ມັນຕົງກັບ ໃຫ້ມັນຂຽນຖືກຫັ້ນນະ ກໍຊິເວົ້າກະ ຖ້າພາສປອດນີ້ເຂົາເຈົ້າຈະມີຂຽນຢູ່ໃນຫັ້ນແລ້ວ ໃນພາສປອດ ງ່າຍເນາະ. ມາເຊັກເບິ່ງ ອັນນີ້ມາກອກທີ່ຢູ່ໄປສະນີບັດນີ້ເນາະ. ເຮົາຢູ່ເມືອງໃດແຂວງໃດເນາະ ເຮົາກໍສາມາດກອກໄປສະນີຕາມເມືອງທີ່ເຮົາຢູ່ເນາະ ຫຼືວ່າຈຸດໃດທີ່ ບ້ານໃດທີ່ມີໄປສະນີ ເຮົາກໍໄປສອບຖາມເຂົາເນາະ ສຳລັບທີ່ຢູ່ໄປສະນີນັ້ນ ເຮົາກໍກອກຕາມນັ້ນ. ນີ້ເຮົາຈະໃສ່ທີ່ຢູ່ໄປສະນີເຮົາເນາະ. ຄັນເຮົາບໍ່ແນ່ໃຈກະ ເຮົາກະໄປເອົາໂຕທີ່ເຮົາໂນ້ດໄວ້ເນາະ ເຮົາຈົດໄວ້ໃນໂນ້ດນະ ເຮົາກໍໄປກັອບປີ້ຈາກທີ່ຢູ່ໂຕນັ້ນມາເລີຍ. ເຮົາກໍຊິເຊັກເບິ່ງເນາະ ຖືກຕ້ອງແລ້ວບໍ່. ທີ່ຢູ່ໄປສະນີນີ້ສຳຄັນເນາະ ຖ້າເຮົາໃສ່ບໍ່ຖືກນີ້ ຈົດໝາຍ ຫຼືວ່າພິນຢູທູບ ມັນຈະສົ່ງມາໃຫ້ເຮົາບໍ່ຮອດນະ ມັນກໍຈະເສຍເວລາ ເຮົາລໍຖ້າ ຖ້າມັນສົ່ງມາບໍ່ຮອດ ເພາະວ່າເຮົາໃສ່ບໍ່ຖືກເດ້ເນາະ. ຕ້ອງໄດ້ເຊັກເບິ່ງລະອຽດ ລະຫັດ ສຳຄັນລະຫັດນີ້ເນາະ ລະຫັດໄປສະນີນີ້ກໍສຳຄັນ. ນີ້ ຂ້າພະເຈົ້າໃສ່ຈອມແຈ້ງເນາະ ເມືອງສີສັດຕະນາກເນາະ ນະຄອນຫຼວງວຽງຈັນ. ໄປສະນີກະ 01030 ເນາະ ເມືອງສີສັດຕະນາກ. ຫຼັງຈາກນັ້ນເຮົາກະເຊັກລະອຽດແລ້ວ ເຮົາກະກົດຖັດໄປເນາະ ເມື່ອຖືກຕ້ອງໝົດລະ ກົດຖັດໄປ. ເຊັກຕື່ມອີກກ່ອນ ຖືກຕ້ອງເບິດລະບໍ່? ເຊັກເບິ່ງເນາະ ໃຈເຢັນໆເນາະທຸກຄົນເນາະ ໃນໜ້ານີ້ເຮົາຕ້ອງໃຈເຢັນໆ. ມັນຖືກເບິດລະບໍ່? ໂອເຄ ຄິດວ່າໜ້າຈະໂອເຄແລ້ວເນາະ ກົດຖັດໄປເລີຍບາດນີ້. ເຮົາກໍຊິລໍຖ້າມັນ ໃຫ້ລະບົບມັນຣັນໄປເນາະ. ມາລຸ້ນເບິ່ງວ່າຈະສຳເລັດບໍ່. ສັນມີສິດໄດ້ຮັບການຫັກພາສີບໍ່ ລົດລົງບໍ່ນີ້ເນາະ. ຈິງແລ້ວລາວເຮົາເນາະ ກັບສະຫະລັດອາເມລິການີ້ ບໍ່ມີສົນທິສັນຍາການຫັກພາສີເນາະ. ສະນັ້ນມັນກໍເລີຍເຮັດໃຫ້ປະເທດລາວເຮົານີ້ໄດ້ຈ່າຍພາສີ 30 ເປີເຊັນເນາະ. ຖ້າປະເທດໃດທີ່ມີສັນຍາຮ່ວມກັບຢູທູບນະ ເຂົາຈະໄດ້ຈ່າຍພາສີແຕ່ 5 ເປີເຊັນກັບ 3 ເປີເຊັນເນາະ. ແຕ່ວ່າສຳລັບຄົນລາວເຮົານີ້ ຈະຕ້ອງຈ່າຍພາສີໃຫ້ເຂົາແມ່ນ 30 ເປີເຊັນ ຖືວ່າຫຼາຍເນາະ. ເສຍດາຍຄົນລາວເຮົາໄດ້ຈ່າຍພາສີຫຼາຍໂພດເນາະ. ຖ້າເປັນຢູທູບໄທນີ້ ເຂົາເຈົ້າຈະຈ່າຍແຕ່ 5 ເປີເຊັນກັບ 3 ເປີເຊັນເນາະ. ສະນັ້ນໂຕນີ້ເຮົາຄິດວ່າການຫັກພາສີໄດ້ຈາກ ເຮົາກໍຕ້ອງຂຽນ ເຮົາກໍຕ້ອງຕິກໂຕທີສອງນີ້. ຖ້າເຮົາອ່ານເບິ່ງປະເທດຂອງເຮົາມີສິດໃນການລົດຢ່ອນພາສີ ເຮົາກໍຕິກໂຕທຳອິດ. ແຕ່ວ່າສຳລັບຄົນລາວເຮົາຕ້ອງຕິກໂຕທີສອງເນາະ ຫັກພາສີ 30 ເປີເຊັນເນາະ. ເຮົາມາເຊັກເບິ່ງກໍໄດ້ວ່າມັນຊິມີລາວບໍ່ໃນນີ້ ຖ້າເຮົາບໍ່ແນ່ໃຈນະ. ຂ້າພະເຈົ້າເຮັດຫຼາຍເທື່ອລະ ມັນບໍ່ມີປະເທດລາວເນາະ ໂຕນີ້ ນີ້ ບໍ່ມີ ບໍ່ມີ. ເລື່ອນເບິ່ງ ບໍ່ມີລາວ ແຕ່ວ່າມີໄທເວີຍ ທຸກຄົນເຫັນບໍ່? ມີໄທເດ້ ເຫັນບໍ່ເນາະ? ວົງອັນຈ້ຳສີຟ້າ ມັນບອກວ່າ ສັນໄມ່ມີສິດຮັບການຫັກພາສີເນາະ. ສະແດງວ່າເຮົາບໍ່ມີສິດໃນການຫັກພາສີໃຊ່ໄໝເນາະ? ບໍ່ເປັນຫຍັງ ເຮົາກົດຖັດໄປ. ບໍ່ມີສິດໃນການຫັກພາສີ ເອີ້ນວ່າ 5 ເປີເຊັນຫັ້ນນະ ແຕ່ເຮົາໄດ້ແຕ່ 30 ເປີເຊັນ. ນີ້ເຮົາມາກົດຖັດໄປແລ້ວ ມັນຊິມາໜ້ານີ້ເນາະ. ມັນບອກວ່າເຮົານີ້ຊິເຮັດວຽກ ຫຼືວ່າທຳການຢູ່ສະຫະລັດບໍ່? ເຮົາເຮັດນີ້ ເຮົາບໍ່ໄດ້ເຮັດເນາະ ເຮົາກໍວ່າບໍ່ເນາະ. ໝາຍເຖິງວ່າເຮົານີ້ເປັນຄົນຢູ່ອາເມລິກາບໍ່ ຫຼືຢູ່ນອກນະ ທີ່ເຮົາເຮັດວຽກ ຫຼືວ່າເຮົາເຮັດຢູທູບນີ້ນະ ເຮົາກໍບອກວ່າໄມ່ເນາະ ເຮົາບໍ່ແມ່ນຄົນອາເມລິກາ. ຈາກນັ້ນເຮົາກົດຕິກເນາະ ວ່າເຮົາບໍ່ແມ່ນຄົນອາເມລິກາ. ກົດຖັດ ຕິກ ແລ້ວກໍມາເລື່ອນເບິ່ງເນາະ. ໂຕສັນຍອມຮັບຂໍ້ຕົກລົງນະ ແລະ ເງື່ອນໄຂນະ ຕິກໂຕນີ້. ແລ້ວກະໂຕມັນບອກວ່າຮັບເອກະສານທາງໄປສະນີນີ້ ເຮົາບໍ່ຕ້ອງຕິກເດີທຸກຄົນເນາະ ເພາະວ່າມັນຈະສົ່ງມາແຈ້ງເຕືອນເຮົາທາງອີເມວ ຫຼືວ່າທາງເມສເຊັນເຈີເນາະ ດີກວ່າຫັ້ນນະ. ແຈ້ງເຕືອນໂຕນີ້ ເຮົາບໍ່ຕ້ອງຕິກໃສ່ວ່າຮັບເອກະສານທາງໄປສະນີ ວ່າຊັ້ນມັນຊິຫຍຸ້ງຍາກເນາະ ເຮົາຊິຖ້າທາງໄປສະນີອີກເນາະ. ຫຼັງຈາກນັ້ນເຮົາກະກົດໂຕສີ່ຫຼ່ຽມນີ້ເນາະ ກົດສີ່ຫຼ່ຽມນີ້ ແລ້ວກະກົດຖັດໄປເລີຍເນາະ. ຫຼັງຈາກນັ້ນມັນກໍຈະໃຫ້ເຮົາຢືນຢັນເນາະ ວ່າເຮົາໄດ້ກວດສອບເອກະສານລະບົບຫັກພາສີອີ່ຫຍັງຮຽບຮ້ອຍໝົດລະເນາະ. ໄດ້ກວດແລ້ວເຮົາກໍຕິກເນາະ ຕິກໂຕນີ້ ແລ້ວກໍກົດຖັດໄປເນາະ. ອັນນີ້ມັນກໍບອກວ່າເຮົາຊິຮັບຂໍ້ຕົກລົງບໍ່ເນາະ ຖ້າມີການລະເມີດແມ່ນຫຍັງ ເຮົາຍິນດີຮັບໂທດບໍ່ເນາະ. ເຮົາຕິກໄປ. ຕິກໄປແລ້ວກໍເລື່ອນລົງມາ. ນີ້ເຮົາກໍຕິກອີກຕົວນີ້ນະ ມັນເປັນສັນຍາວ່າເຮົາເຮັດຜິດກົດອີ່ຫຍັງ ເຮົາຊິຍິນດີຮັບໂທດຫັ້ນນະ ຫຼືວ່າເອກະສານມີການປອມແປງຫຍັງເນາະ ເຮົາກໍຊິຍິນດີຮັບໂທດ ເພາະວ່າເຮົາເປັນຄົນຜິດເຂົ້າໄປ. ເຮົາກໍຊິຕິກຕົວນີ້ອີກເນາະ ຕິກຊ່ອງສີ່ຫຼ່ຽມນີ້ ເຮົາກໍອ່ານເບິ່ງລະອຽດກ່ອນທຸກຄົນ. ຕິກຕົວນີ້ ຊ່ອງສີ່ຫຼ່ຽມນີ້ ຕິກໄປ. ສຳລັບມາໜ້ານີ້ເນາະ ເລື່ອນລົງມາ ເຮົາຊິຕິກຕົວທຳອິດເດີທຸກຄົນເນາະ ເພາະວ່າອັນນີ້ມັນເປັນຂອງເຮົາເອງເນາະ ເຮົາເປັນເຈົ້າຂອງຊ່ອງເອງ ເຮົາກໍຕິກຕົວທຳອິດ. ໃນກໍລະນີທີ່ເຮົາບໍ່ແມ່ນ ເຮົາໃຫ້ຄົນອື່ນເຮັດ ເຮົາກໍຕິກຕົວທີສອງເນາະ ແຕ່ແນະນຳໃຫ້ຕິກຕົວທຳອິດເລີຍເນາະ ທີ່ວ່າເປັນຂອງເຮົາ. ຫຼັງຈາກນັ້ນແລ້ວເຮົາກະເຊັກເບິ່ງລະອຽດແລ້ວ ເຮົາກະຊິກົດສົ່ງເດ້ບາດນີ້ທຸກຄົນ. ຫຼັງຈາກກົດສົ່ງແລ້ວກະຖ້າເນາະ ຖ້າໃຫ້ມັນຣັນໄປ ເບິ່ງວ່າຈະສຳເລັດບໍ່. ຖ້າມັນສຳເລັດ ມັນຈະຂຶ້ນຄຳວ່າອະນຸມັດແລ້ວເນາະ ແຕ່ຖ້າມັນບໍ່ຂຶ້ນ ສະແດງວ່າມັນຈະມີຂໍ້ມູນຕົວໃດຕົວໜຶ່ງຫຼົ່ນຫາຍ ຫຼືວ່າເຮົາກອກບໍ່ຖືກເນາະ ຫຼືວ່າຊື່ບໍ່ຖືກຊີ້. ມັນບອກວ່າຢູ່ລະຫວ່າງການກວດສອບເນາະ. ອາດຈະມີຕົວໃດຕົວໜຶ່ງທີ່ແບບວ່າຍັງບໍ່ຄົບບໍ ຫຼືວ່າໃສ່ຊື່ບໍ່ຖືກບໍເນາະ. ຍັງກວດສອບຢູ່ທຸກຄົນເນາະ ໃຈເຢັນໆ. ເມື່ອກີ້ນີ້ມັນບໍ່ອະນຸມັດ ຍ້ອນວ່າຊື່ບໍ່ຖືກເນາະທຸກຄົນເນາະ. ຊື່ ເພາະວ່າໄປປ່ຽນຊື່ ແນະນຳໃຫ້ທຸກຄົນບໍ່ຕ້ອງປ່ຽນຊື່ ເອີ້ນວ່າ AdSense ຂອງເຮົາທີ່ເຮົາເຄີຍສະໝັກຫັ້ນນະ. ເຮົາສະໝັກລິງກັບຊ່ອງ YouTube ນະ ເຮົາບໍ່ປ່ຽນເນາະ. ສັນຍານີ້ຂ້າພະເຈົ້າປ່ຽນເລີຍເນາະ ກັບຄືນມາໃສ່ຊື່ນີ້ຄືເກົ່ານະເນາະ ຊື່ AdSense ເຮົາເກົ່າຫັ້ນ ເຮົາລິງກັບຊ່ອງນີ້. ເບິ່ງວ່າຈະສຳເລັດບໍ່. ໂອ້ ນີ້ອະນຸມັດແລ້ວທຸກຄົນ ເຫັນບໍ່ເນາະ ອະນຸມັດແລ້ວ ຮຽບຮ້ອຍ. ຖ້າມັນຂຶ້ນວ່າອະນຸມັດແລ້ວ ຕົວໜັງສືສີຂຽວແບບນີ້ ຖືວ່າສຳເລັດເນາະທຸກຄົນເນາະ ຖືວ່າສຳເລັດ. ມີແຕ່ຖ້າຮັບເງິນຢ່າງດຽວເລີຍບາດນີ້ເນາະ ຖືວ່າເງິນເຂົ້າໃນຊ່ອງເຮົາສຳເລັດແລ້ວເນາະ. ໂອ້ ເສຍທີແຕ່ຖືກຫັກພາສີ 30% ນະເນາະ ບໍ່ເປັນຫຍັງເນາະ ເຮົາອາໄສແບບສະສົມໄປເທື່ອໜ້ອຍເອົາເນາະ. ໂອເຄ ແລະນີ້ກໍແມ່ນວິທີການກອກບັນຊີຮັບເງິນໃນ YouTube ເນາະ ສຳລັບຄົນລາວເນາະ ຮັບເງິນແບບລາວໆ. ນັ້ນກະ ຖ້າທຸກຄົນເຫັນວ່າຄລິບນີ້ມີປະໂຫຍດເນາະ ແລະນຳໄປໃຊ້ໄດ້ ກໍຂໍຢ່າລືມກົດຕິດຕາມ, ກົດຖືກໃຈ ແລະກົດກະດິ່ງແຈ້ງເຕືອນເນາະທຸກຄົນເນາະ ເພື່ອຄລິບໜ້າຈະອັບເດດເນາະ ວິທີໃນການກອກບັນຊີທະນາຄານເນາະ ໃຊ້ບັນຊີທະນາຄານຂອງລາວເລີຍເນາະ ຮັບເງິນໃນ Google AdSense ເນາະ ເພື່ອທີ່ຈະສາມາດເອົາເງິນອອກມາໃຊ້ເວລາທີ່ເຮົາຜ່ານກົດຂອງ YouTube ເນາະ. ຢ່າລືມກົດຕິດຕາມໄວ້ເນາະ. ສຳລັບຄລິບນີ້ກະຈົບພຽງເທົ່ານີ້ເນາະ. ພົບກັນໃໝ່ໃນຄລິບໜ້າທຸກຄົນ. ບາຍບາຍ.